ສານກະເປົາ ເອົາໃບໝາກພ້າວມາວາງລຽງກັນຫົກໃບ ແລ້ວກໍເອົາມາສານ ສານເປັນລາຍຂັດ ຂຶ້ນໜຶ່ງລົງໜຶ່ງ ສານງ່າຍໆ ສານແບບນີ້ ຂຶ້ນໜຶ່ງລົງໜຶ່ງ. ພະຍາຍາມສານ ຄ່ອຍຈັດເຂົ້າ ເພາະວ່າໃບພ້າວນີ້ມັນມື່ນເນາະ ມັນມັກໄຫຼອອກ ນີ້ມັນມັກໄຫຼອອກ. ນີ້ເຮົາກໍພັບຂຶ້ນແບບນີ້ເບິ່ງເນາະ ເພາະວ່າມັນໄດ້ເຄິ່ງໜຶ່ງ ເຮົາກໍຈັດແປງ. ຕົວນີ້ພັບມາແບບນີ້ ນີ້ພັບມາແບບນີ້ ເພາະວ່າເຮົາຈະສານເປັນສອງຊັ້ນເນາະ ໃຫ້ມັນເປັນຖົງກະເປົາ. ຕົວນີ້ພັບຂຶ້ນມາແບບນີ້ ພັບຂຶ້ນມາໄດ້ໝົດທຸກເສັ້ນແລ້ວ ເຮົາກໍເລີ່ມສານ ສານກໍສານເປັນລາຍຂັດເນາະ. ເອົາສ່ວນທີສອງນີ້ພັບຂຶ້ນມາ ພັບຂຶ້ນມາແລ້ວກໍສານເປັນລາຍຂັດເຂົ້າໄປແບບນີ້. ອັນນີ້ກໍພັບຂຶ້ນ ແລ້ວກໍສານເຂົ້າໄປ ສານເຂົ້າໄປແລ້ວຈັດໃຫ້ມັນແຈບ. ເຮົາໃຊ້ໃບໝາກພ້າວພຽງແຕ່ 12 ໃບ ຂ້າງລະຫົກ ສານເຮັດເປັນສອງຊັ້ນເນາະ ພັບຂຶ້ນມາແບບນີ້. ເສັ້ນສຸດທ້າຍນີ້ກໍສານຂຶ້ນໄປຄືກັນ. ໄດ້ແບບນີ້ເຮົາກໍໂອ້ຍມາຂ້າງນີ້ ເຮົາກໍພັບເອົາໂຕຢູ່ທາງລຸ່ມ ພັບໂຕຢູ່ທາງລຸ່ມຂຶ້ນມາ ພັບຮອດເຄິ່ງກາງນີ້ແລ້ວເຮົາກໍສອດລົງນີ້. ເອົາບໍ່ສານໄປສຸດ ສານເຄິ່ງກາງສອດລົງນີ້ ແລ້ວກໍເອົາຄູ່ມັນຫັ້ນສານກັບຄືນ ສານກັບຄືນມາແບບນີ້. ແລ້ວຕົວນີ້ເຮົາກໍຕ້ອງເໜັບລົງມາ ໄປຢູ່ຫວ່າງກາງຂອງສາມເສັ້ນ ເຮົາກໍເໜັບລົງມາ. ໃບນີ້ເຮົາກໍຕັດອອກ ແລ້ວກໍເໜັບເຂົ້າໄປ ມັນຈະເປັນຫວ່າງເນາະ ມັນເປັນສອງຊັ້ນ ຊັ້ນລຸ່ມຊັ້ນເທິງ ເຮົາກໍຕ້ອງເໜັບລົງສະເພາະຊັ້ນເທິງນັ້ນ ເຮົາບໍ່ໄດ້ເໜັບໄປຮອດຊັ້ນລຸ່ມເນາະ ເໜັບເຂົ້າແຕ່ຊັ້ນເທິງ ມັນຈະເປັນຊັ້ນໃຜຊັ້ນມັນຢູ່ນີ້. ແບບນີ້ເນາະ ຂ້າງນີ້ເຮົາກໍປີ້ນມານີ້ ປີ້ນມາແລ້ວເຮົາກໍໂອ້ຍລົງມາ ເໜັບລົງມາ. ເໜັບເຂົ້າໄປໃນນີ້ ຕົວນີ້ກໍເໜັບໂອ້ຍເຂົ້າມາ ພັບແລ້ວກໍສານເຂົ້າໄປທາງໃນ. ພັບແບບນີ້ເນາະ ໜຶ່ງສານອອກມານອກ ຕົວໜຶ່ງສານເຂົ້າໄປທາງໃນ ຕົວສານເຂົ້າໄປທາງໃນແລ້ວສອດລົງລຸ່ມ ແບບນີ້ເນາະ. ຕົວນີ້ກໍພັບລົງ ສອດລົງ ໃຫ້ມັນໄດ້ແຕ່ຢູ່ຊັ້ນເທິງເນາະ. ຕົວນີ້ກໍຄືກັນ ຕັດຊະກ່ອນ ຕັດແລ້ວກໍສອດເຂົ້າໄປ ໃຫ້ມັນໄດ້ຢູ່ຊັ້ນເທິງເນາະ ບໍ່ໃຫ້ສອດກວມຕົວລຸ່ມ. ອັນນີ້ກໍປີ້ນມາ ມາສອດລົງມານີ້ ເປັນຂອບຂອງມັນເນາະ ສອດມານີ້. ນີ້ເຮົາກໍຈະໄດ້ຝັ່ງທີໜຶ່ງແລ້ວ ບາດນີ້ໄປຝັ່ງທີສອງ ຝັ່ງທີສອງນີ້ກໍເຮັດຄືເກົ່າ. ປິດເຂົ້າໃຫ້ມັນແໜ້ນ ແລ້ວກໍມາສານຝັ່ງທີສອງນີ້ ເຮັດຄືເກົ່າ ສານເຂົ້າມາຮອດເຄິ່ງກາງ ສານເຂົ້າມາຮອດເຄິ່ງກາງນີ້ ໄດ້ສອງເສັ້ນ ສາມເສັ້ນເນາະ ແລ້ວ ລ້ວເຮົາກໍພັບລົງ ພັບລົງແລ້ວກໍສອດລົງລຸ່ມ. ອັນນີ້ກໍເປັນຊັ້ນໜຶ່ງອີກເນາະ. ຊັ້ນລຸ່ມເຮົາສານໄດ້ແລ້ວ ເຮົາປີ້ນມາສານຝັ່ງຊັ້ນເທິງນີ້ ສານຄືເກົ່າເນາະ. ຕົວນີ້ກໍສອດລົງ ສອດລົງລຸ່ມ. ອີກເສັ້ນນີ້ເຮົາກໍຕັດ ຕັດແລ້ວກໍສອດເຂົ້າໄປຂ້າງໃນ ຂ້າງໃນຂອງຊັ້ນເທິງເນາະ ບໍ່ໃຫ້ກວມຊັ້ນລຸ່ມ ຂ້າງໃນຂອງຊັ້ນເທິງນີ້ ເພາະວ່າມັນເປັນສອງຊັ້ນເນາະ. ນີ້ເຮົາກໍອວຍມາຂ້າງນີ້ ຕົວນີ້ກໍພັບມາຕາມລາຍ ຕາມລອຍເດີມຂອງມັນ ແລ້ວກໍພັບລົງມາ ສຽບລົງມາແບບນີ້. ຕົວນີ້ພັບສານເຂົ້າໄປໃນ ເອົາຕົວທາງໃນສານອອກມານອກ ຕົວທີ່ຢູ່ເຄິ່ງກາງທາງໃນສານອອກມານອກ ຕົວຢູ່ນອກສານເຂົ້າໃນ ແລ້ວເຮົາກໍຫາບ່ອນເກັບແບບນີ້. ຕົວທີ່ເຮົາສານເຂົ້າໃນຫາບ່ອນເກັບ ສອດລົງ ສອດລົງແບບນີ້. ຕົວນີ້ກໍສອດລົງ ສອດໄປໄດ້ສອງຫວ່າງ ຈຶ່ງແໜ້ນດີເນາະ ສອດຫວ່າງດຽວມັນບໍ່ແໜ້ນ. ຕົວນີ້ເຮົາຕ້ອງໄດ້ເປີດມາຂ້າງນີ້ ແລ້ວກໍສອດລົງນີ້. ສອດລົງນີ້ ຕົວນີ້ເຮົາຕ້ອງໄດ້ຕັດ ຕັດແລ້ວກໍພັບສອດລົງທາງໃນຂອງຊັ້ນເທິງ. ແລ້ວສອງຝັ່ງແລ້ວ ບາດນີ້ເຮົາມາຍັງເຄິ່ງກາງ ເຄິ່ງກາງເຮົາສານໃຫ້ເປັນຮູບຫົວໃຈ ເຮົາຕ້ອງເຮັດໃຫ້ມັນແຫວ່ງລົງມາເຄິ່ງກາງນີ້ ຄືວ່າເສັ້ນນີ້ເຮົາກໍສານດຶງລົງ ສານດຶງລົງອີກ. ເຮົາກໍເບິ່ງວ່າເສັ້ນທີ່ມັນລົງ ເຮົາກໍຈະໄດ້ເອົາຂຶ້ນເນາະ ເສັ້ນທີ່ຂຶ້ນເຮົາກໍຈະໄດ້ເອົາລົງ ແຕ່ວ່າເຮັດເປັນລາຍຂັດ ເຮັດເປັນລາຍຂັດ ແຕ່ວ່າລະວັງບໍ່ໃຫ້ໄປສອດເອົາຝັ່ງລຸ່ມເນາະ ມັນເປັນຝັ່ງລຸ່ມ ຊັ້ນລຸ່ມຊັ້ນເທິງ ເພາະມັນເປັນສອງຊັ້ນ. ອັນນີ້ເຮົາເຮັດຊັ້ນເທິງ ເຮົາກໍສອດເຂົ້າໄປຢູ່ໃນຊັ້ນເທິງນີ້ ເຮັດໃຫ້ມັນເປັນສອງຊັ້ນ. ນີ້ເຮົາກໍສອດລົງມາ ຕົວນີ້ເຮົາຕັດແລ້ວກໍສອດເຂົ້າໄປ ມັນຈະເປັນສອງຊັ້ນຢູ່ນີ້ເນາະ ສອດເຂົ້າໄປ. ແລ້ວເຮົາກໍປີ້ນດ້ານນີ້ເນາະ ປີ້ນດ້ານນີ້ມາສານຝັ່ງນີ້ ເຮັດຄືເກົ່າ. ເຮົາກໍປີ້ນຂ້າງລຸ່ມຂຶ້ນມາໃຫ້ມັນເປັນຂ້າງເທິງ ແລ້ວກໍສານຄືເກົ່າ ເຮັດໃຫ້ມັນເປັນແຫວ່ງຢູ່ເຄິ່ງກາງນີ້. ຕົວນີ້ເຮົາກໍຕັດ ແລ້ວກໍເໜັບລົງໄປ. ເໜັບເຂົ້າໄປ ມັນເປັນຫວ່າງສອງຊັ້ນຢູ່ໃນຊັ້ນເທິງນີ້ ກໍເໜັບເຂົ້າໄປ. ຕົວນີ້ເຮົາກໍສອດລົງລຸ່ມ ສອດຕາມລາຍຂັດລາຍເດີມຂອງມັນ. ອັນນີ້ເຮົາຕ້ອງໄດ້ຕັດ ຕັດແລ້ວກໍສຽບເຂົ້າໄປ ສຽບເຂົ້າໄປທາງລຸ່ມຂ້າງໃນເນາະ ຂ້າງໃນຂອງຊັ້ນເທິງນີ້ ຈະໄດ້ແບບນີ້ ມັນຈະເປັນສອງຊັ້ນ. ແລ້ວເຮົາກໍຕັດສ່ວນທີ່ມັນເຫຼືອນັ້ນອອກ. ຕັດສ່ວນເຫຼືອນັ້ນອອກ. ນີ້ເຮົາຕັດອອກແບບນີ້ ແລ້ວເຮົາຈະໄດ້ຮູບຊົງຂອງກະເປົາ ເປັນຮູບຫົວໃຈ ເປັນກະເປົາແບບນີ້ເນາະ ເປັນຮູບຫົວໃຈແບບນີ້. ແລ້ວເຮົາກໍມາສານບ່ອນລຸ່ມອັນນີ້ເນາະ, ບ່ອນມຸມແຈແຫຼມອັນນີ້ ເຮັດເປັນລວດລາຍໜ້ອຍໜຶ່ງ, ເຮັດຄືເປັນລັກສະນະເປັນດອກໄມ້ເນາະ, ເປັນລວດລາຍໜ້ອຍໜຶ່ງ. ເຮົາກໍສານອວຍໄປອວຍມານະ, ມັນເປັນສີ່ແຈຈັດຕຸລັດຢູ່ນີ້. ເອົາໄປແບບນີ້, ເຮົາເຮັດໝົດທັງສອງຝັ່ງເນາະ, ແຕ່ລະຝັ່ງ ແຕ່ລະຟາກເຮົາກໍເຮັດຄືກັນ. ຫຼັງຈາກເຮົາເຮັດແລ້ວ ເຮົາກໍມາໃສ່ສາຍ, ໃສ່ສາຍແບບຫູຫິ້ວ, ເປົາຫູຫິ້ວ. ເຮົາໜີບໄວ້ແບບນີ້ແລ້ວກໍສຳເລັດເນາະ. ກະເປົາເປັນຮູບ ລັກສະນະຂອງຮູບຫົວໃຈເນາະ, ເປັນແບບນີ້.